ໄປພີ່ນ້ອງເອີຍ ມາຕໍ່ກັນເປັນອີກ EP ໜຶ່ງ. ບ່າວລີກຳລັງຊິເມືອສົ່ງນ້ອງເພິ່ນຢູ່ເຮືອນ ແລ້ວກະຊິໄປຕາມເບິ່ງເຮືອນຊານນ້ອງເພິ່ນເລີຍວ່າ ເພິ່ນຢູ່ເພິ່ນກິນຈັ່ງໃດ ຢູ່ແບບໃດຈັ່ງໃດເນາະ. ເພາະວ່າມາຫາເພິ່ນມື້ແລກກໍມາຫາຢູ່ນາພີ້ເລີຍໄດ໋ພີ່ນ້ອງເອີຍ. ແລ້ວຊິເມືອເບິ່ງກ່ອນວ່າເພິ່ນຢູ່ແນວໃດຈັ່ງໃດ. ມາຈອດລົດຢູ່ພີ້ ຈິງໆມັນເຂົ້າຢູ່ພຸ້ນກໍໄດ້ ເຂົ້າໄດ້ສອງທາງນະ. ອັນນີ້ມາຈອດຢູ່ຮິມພີ້. ໄປລະ ເອົາໄວ້ທ້າຍ ອັນນີ້ເຈົ້າ ມີແຕ່ຂີ້ຝຸ່ນ. ໂອເຄ ພໍດີລືມແລ້ວກໍອ້າຍຊິເອົາມາເຮືອນອ້າຍເລີຍ. ເອົາເລີຍແຫຼະ. ສະບາຍດີເດີນ້ອງເດີ ສະບາຍດີອີກເທື່ອໜຶ່ງ. ໂອເຄ ເບິ່ງ ອ້າຍຊິເກັບລົດໃຫ້ກ່ອນ. ລົດກໍຂີ່ຜູ້ດຽວ ຫົກໆ ຢາກຖິ້ມຫຍັງກໍຖິ້ມໄປ ເບິ່ງກ່ອນ. ໄປພີ່ນ້ອງໄປ ກຳລັງພານ້ອງເພິ່ນເມືອເນາະ ຫຼັງສອງຄົນ ຊິມາເບິ່ງກ່ອນ. ກໍບໍ່ໄດ້ໄກ ນານ້ອງເພິ່ນກໍໄດ້ ຄັນຍ່າງມານີ້ກໍປະມານ 10 ປາຍນາທີຮອດບໍ່? ປະມານນີ້ແຫຼະ ໄປ ຍ່າງໄວໆນີ້ ຄັນຍ່າງຊ້ານີ້ກໍເຫິງເຕີບຢູ່ ແຕ່ວ່າທາງມັນກະພໍມາໄດ້ນະ ແຕ່ວ່າຄັນຍາມຝົນລະບໍ່ໄຫວນີ້ ຍາກໜ້ອຍໜຶ່ງ. ກໍຢູ່ແຄມບ້ານ ແຕ່ວ່າຊິແຄມບ້ານກໍບໍ່ແມ່ນ ກໍໄກເຕີບ ຄັນແຄມບ້ານຕ້ອງຢູ່ແຖວນີ້ ແຕ່ວ່າມີຫຼັກສັນຍົງສັນຍານຢູ່. ເພິ່ນປູກແມ່ນຫຍັງງາມແທ້ອັນນີ້ ຂຽວອຶ້ມ. ໄປພີ່ນ້ອງ ໄປເຈີກັນຢູ່ເຮືອນນ້ອງເພິ່ນພຸ້ນແຫຼະ. ຊິເປັນແນວໃດຈັ່ງໃດກະມາເບິ່ງຕົວຈິງນຳກັນເນາະ ນ້ອງເພິ່ນຢູ່ເພິ່ນກິນແນວໃດ. ໂດຍໆ ເຖິງບໍ່? ຂຶ້ນໂລດ ຂຶ້ນໂລດ ຂຶ້ນທ້າຍມັນຫາ. ໂອເຄ ໄປ ລົດເດີ ລົດເດີ ໃຈເຢັນກ່ອນ. ໄປ ຕົວໃດ ຕົວໃດເຮືອນເຈົ້າ? ອັນນີ້ບໍ? ໂອ້ຍ ເກົ້າຕົ້ນ ເກົ້າເສົາ. ໂອ້ຍ ກໍ່ໄດ້ຫຼາຍເຕີບແລ້ວ. ກໍ່ໄດ້ແທບເກືອບໄດ້ເຄິ່ງໜຶ່ງແລ້ວ. ແຕ່ເຫິງແລ້ວບໍ່ອັນນີ້ລະ? ຫຼາຍປີແລ້ວ. ໂອ້ຍ ຈົນໄມ້ມັນຈົນຕາຍສີໄປແຫຼະ. ຕົວໃດເຮືອນເຈົ້າຢູ່ປັດຈຸບັນ? ຫຼືວ່າຂຶ້ນໄປເກັບໄປກວດກ່ອນກໍໄດ້ໄປ ຈັກໜ່ອຍເດີ ດຽວອ້າຍຊິຂຶ້ນໄປເບິ່ງນຳ. ເປັນເຮືອນຊົງ ຄ້າຍໆຊົງອັນນ່າ ໂຮງຮຽນ ຫຼືວ່າຊົງຄາວແຕ່ກ່ອນນັ້ນແຫຼະພີ່ນ້ອງເອີຍ. ມັນກະເຮັດງ່າຍຢູ່ເດ້ ບລັອກບໍ່ພໍພັນກ້ອນ ຖ້າບໍ່ລີເບິ່ງກະຊິແລ້ວແລ້ວ ເພາະລາວກໍ່ໄດ້ຫຼາຍເຕີບແລ້ວ. ເພິ່ນຊື້ບລັອກມາໃຫ້ນ້ອງເພິ່ນກໍໄດ້. ຕົວທາງລຸ່ມເພິ່ນກໍ່ດິນຈີ່ ທາງເທິງເພິ່ນໃສ່ບລັອກເນາະ. ຕົວນີ້ຄືຊິແມ່ນລົດໄຖລາວບໍ່ນາງ? ລົດໄຖກໍຕີນແປໄປລະ. ອັນນີ້ຄືເຮືອນເກົ່າລາວບໍ? ເຮືອນເດີມປັດຈຸບັນ ເຮືອນທີ່ຢູ່ຫັ້ນ. ໂອເຄ ໂອເຄ. ອັນນີ້ນ້ຳກິນເຈົ້າ ກິນຢູ່ນີ້ເລີຍ. ເອົາມາແຕ່ໃສນີ້ແຫຼະ? ຊື້ເຂົາເຈົ້າ ຊື້ແລ້ວມາໃສ່ໂອ່ງນີ້. ໂອ້ຍ ຊື້ຢູ່ໃສ? ນ້ຳເພິ່ນມາສົ່ງຫັ້ນບໍ? ໃສ່ລົດ ໃສ່ລົດໃຫຍ່ມາເລີຍ. ໂດຍ. ພີ່ນ້ອງ ນ້ຳກິນເພິ່ນ. ປະ ຕອນນີ້ບໍ່ເຮືອນຢູ່ເຈົ້າ? ໂດຍ. ຕອນນີ້ປະມານ 4-5 ປີໄດ້ບໍ່ຕອນນີ້? ໂດຍ. 4-5 ປີແລ້ວ. ອ້າຍ ມັນຢາກ ຝົນມັນຟ້າ ມັນຢາກອັນນີ້ເບິດແຫຼະ ເບິ່ງຊົງນີ້ກໍໄດ້ ພີ່ນ້ອງເອີຍ. ປັດຈຸບັນນີ້ເຈົ້າຢູ່ນີ້ຜູ້ດຽວເຈົ້າ? ໂດຍ. ຢູ່ໃນນີ້ເລີຍ. ໄປເບິ່ງເດີອ້າຍ ອ້າຍຂໍອະນຸຍາດເອົາຕົວນີ້ໜີບໄມ້ໃສ່ເສື້ອຕົວນີ້ລະ ຕົວນີ້ເດີ. ໂອ້ ຢູ່ໃນນີ້ ຢູ່ໃນນີ້ເລີຍ. ຝົນຕົກມາເປັນຈັ່ງໃດ? ມັນກະພະ ມັນກະພະ. ໂດຍ. ພະຢູ່ຫັ້ນແຫຼະ. ໄປ ອ້າຍຂໍອະນຸຍາດເດີ ຂໍໂທດ. ຂຶ້ນໄປນຳກັນກໍໄດ້ນະ ໄປ. ນ້ອງເພິ່ນພາມາ. ອັນນີ້ແມ່ນເຮືອນດັ້ງເດີມບໍ່ລະ? ເຮືອນເດີມ ເປັນເຮືອນກົກເຮືອນເຄົ້າ. ໂອ້ ໂດຍ. ໂອ້ ຄັນໄດກໍຊິຫັກ. ອ້າຍຂຶ້ນເຮືອນໃຜ ອ້າຍກໍຢ້ານໆ. ຂໍໂທດເດີ ຂໍນີ້. ໂດຍ. ຮະ? ຄືຄັນໄດກັບເຮືອນນ້ອງລອຍບໍ່ມີປະຕູ. ຄືດຽວກັນເບິ່ງ. ຂໍໂທດເດີ ເຈົ້ານອນຢູ່ນີ້ບໍ? ໂດຍ. ນອນຢູ່ໃນນີ້ເລີຍ ແຕ່ວ່າຍັງດີມີເຮືອນໃກ້ເຮືອນຄຽງຕິດກັນຢູ່ພີ່ນ້ອງເອີຍ. ຕອນນີ້ເຮືອນພີ່ນ້ອງ ເຮືອນລຸງບໍເຈົ້າວ່າ? ໂດຍ ເຮືອນລຸງ. ໜຶ້ງເຂົ້າຢູ່ຫັ້ນບໍລະ? ໂດຍ. ໂອ້ຍ ພີ່ນ້ອງເອີຍ ໜຶ້ງແລ້ວບໍ່ເຂົ້າມື້ນີ້? ຍັງ. ຍັງຢູ່. ຊິໜຶ້ງຢູ່ບໍ່? ໜຶ້ງ. ໜຶ້ງ ເອົາໄປໜຶ້ງຊັ້ນ ເອົາໃສ່ໂລດໄປ ຄວັນກຸ້ມໆໂລດ. ອຸ່ນເຂົ້າເຢັນບໍ່ ຫຼືໜຶ້ງເຂົ້າໃໝ່? ອຸ່ນເຂົ້າເຢັນ. ໂອເຄ ເອົາເຮັດໂລດ ອ້າຍຊິເບິ່ງວ່າເຈົ້າໃຊ້ຊີວິດແບບໃດ. ໄດ້ມາແລ້ວເດ້ພີ່ນ້ອງເອີຍ. ໜຶ້ງກໍກິນຜູ້ດຽວນີ້. ໂດຍ. ໂອ້ ອັນນີ້ ອັນຊານນ້ອງເພິ່ນ ມັນໄດ້ຢູ່ເນາະ ອ້າຍຢຽບໄດ້ຢູ່ເນາະ. ຂໍໂທດ ເພື່ອນຍຸດໆໄປທາງໃດກໍໄດ້ພີ່ນ້ອງເອີຍ. ຕໍ່ກັບເຮືອນນີ້ເພິ່ນນີ້ເລີຍ ຕົວນີ້ເຮືອນໃໝ່ເພິ່ນ ແຕ່ວ່າໄໝ້ຈົນຕາຍເບິດແລ້ວເດ້ ພີ່ນ້ອງເຫັນບໍ່ ໄປເບິດເລີຍ. ອັນເຂດແດນເຈົ້າກໍຢູ່ນີ້ເນາະລະ? ໂດຍ. ດິນເພິ່ນຢູ່ໃນນີ້. ໂອເຄ ຈຸໄຟຢູ່ໃນນີ້ເລີຍ. ໂດຍ. ແຕ່ວ່າລະວັງດີໆເດີ ເຮືອນໃໝ່ ອ້າຍວ່າ ຖ້າລືມປິດແລ້ວລຽບຮ້ອຍ. ຖ້າລືມມອດໄຟ. ໃຫ້ລາວຄ້າງຫົດເຂົ້າໄວ້ກ່ອນ. ຕິບເຂົ້າ ຂໍໂທດເດີ. ໂດຍ. ຄືຫຼາຍແທ້ ກິນເຂົ້າຜູ້ດຽວ ອຸ່ນສອງເທື່ອພຸ້ນລະ ອ້າຍເບິ່ງ ມີແຕ່ມຸດຫຼາຍເອີຍ. ຖ້ວຍບ່ວງລາວກໍສະອາດສະອ້ານຢູ່ ຜູ້ຍິງເດ້ ຜູ້ຍິງຢູ່. ນີ້ຝົນຊິພາດທາງນີ້ກໍບໍ່ໄດ້ແມ່ນງ່າຍ ອ້າຍເບິ່ງນີ້ ເຮືອນເຈົ້າ. ແລ້ວບາດນີ້ ໄຟບໍ່ຕິດບາດນີ້. ເອົາຫຍັງມາ ຫາມາໃຫ້ເລີຍນະ ເອົາຫຍັງມາຈຸບາດນີ້ ອີຫຼ້າ ຫາແດ່ ຫາຖົງຢາງມາໃຫ້ແດ່. ເອົາຫຍັງມາຈຸໄຟບາດນີ້ຕິ? ອີຫຍັງເຈົ້າຈຸແຕ່ເກົ່າຊັ້ນນະ? ມັນມີອັນຂີ້ດ້ວງ ແຕ່ວ່າມັນເບິດ. ໂດຍ ຄວັນກຸບໆ. ອັນນີ້ບໍ່ໝໍ້ເຮັດກິນເທົ່ານັ້ນລະ? ຮະ? ມີຈັກອັນ? ມີໝໍ້ໃຫຍ່ກັບໝໍ້ນ້ອຍ. ໂດຍ. ພີ່ນ້ອງເອີຍ ກໍໃຊ້ພື້ນ ໃຊ້ພື້ນ ມີເທົ່ານີ້ຢູ່ຕາລ່າງບໍ່? ໂດຍ. ມັນຊິຕິດຢູ່ບໍ່ເດ້ ອ້າຍເບິ່ງ. ເອົາ ຄ່ອຍໄປຄ່ອຍມາພີ່ນ້ອງເອີຍ. ບັນຍາກາດຢູ່ເຮືອນນ້ອງເພິ່ນກະເປັນໄປດ້ວຍຄວາມອົບອ້າວ ຮ້ອນ. ດູໄຟຂຶ້ນແຮງຮ້ອນແຫຼະ ຄວັນກຸບ. ຊານນີ້ກໍໜ້ອຍດຽວໜຶ່ງ ຊານນີ້ກໍໄດ້. ຈະມີນ້ຳກອກຢູ່ຕິ? ໂດຍ. ມີນ້ຳບາດານແລ້ວເນາະ. ໂອເຄ ໄຟຟ້າກໍມີເຮືອນນ້ອງເພິ່ນ. ໄຟເຈົ້າເອງບໍ່ລະ? ໂດຍ. ໄຟເຈົ້າເອງຢູ່ ໂອເຄ. ຄ່ອຍໆ ມີແຕ່ຢຽບໄປໝ່ອງໃດກໍເພີນຍຸດໆ ພີ່ນ້ອງເອີຍ. ຜູ້ສາວຢູ່ຜູ້ດຽວ ໂຕຄົນດຽວ ຢູ່ເຮືອນ ເຝົ້າເຮືອນ ອອກນານີ້. ອັນນີ້ໝ່ອງຊ່ວຍເຂົ້າ ອັນນີ້. ໂດຍ. ດຳໄປເລີຍ ອັນນັ້ນລາວກໍໄດ້. ຖືວ່າໂອເຄຢູ່ ນ້ອງເພິ່ນກະມີຟືນມີໄຟ ມີນ້ຳໃຊ້ ແຕ່ວ່າເຮືອນຊານຫັ້ນແຫຼະຍັງບໍ່ແລ້ວ. ຈັກໜ່ອຍຈັ່ງລົງໄປເບິ່ງວ່າມັນຮອດຂັ້ນຕອນໃດ. ໃຫ້ນ້ອງເພິ່ນຄ້າງຫົດເຂົ້າໄວ້ກ່ອນ ຫຼືວ່າມັນຊິຄ່ຳຊະດອກ. ເຄາະກ່ອນ ເຄາະອອກກ່ອນ. ເຈົ້າບໍ່ໃສ່ນ້ຳໄວ້ເຮີ້ຍ ລຽບຮ້ອຍຕິເຈົ້າ. ນຄົນບໍ່ຄ່ອຍເວົ້າປານໃດ ນ້ອງເພິ່ນກໍໄດ້. ເປັນແນວນີ້ບໍ່? ໂດຍ ທຳມະຊາດຈະບໍ່ນີ້ຮະ? ໂດຍ ເວົ້າແດ່ ບໍ່ເວົ້າແດ່. ໂດຍ ສ່ວນຫຼາຍກໍຢູ່ຜູ້ດຽວ ມັນກະ ບໍ່ຄ່ອຍຢາກເວົ້າ. ບໍ່ຄ່ອຍໄດ້ເວົ້າ. ຄັນພໍ້ໝູ່ລຶ້ງໆກັນນີ້ກໍເວົ້າຢູ່. ໂດຍ. ຫຼືວ່າຍັງບໍ່ທັນລຶ້ງບ່າວລີໄປຈັກແຫຼະ. ຫາກໍມາເທື່ອແລກເດ້. ຮູ້ຈັກອ້າຍຢູ່ຕິ? ເຄີຍເຫັນ. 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 ເຄີຍເຫັນຢູ່ໃສ? ຢູ່ໃນອັນຢູທູບ. ຢູ່ໃນຢູທູບ. ໂດຍ ບ່າວຕຽງຮູ້ຈັກບໍ່? ບ່າວຕຽງ ຈັກບ່າວຕຽງຢູ່ບໍ່? ບໍ່ຈັກຊ້ຳ. ໂອເຄ ບໍ່ເປັນຫຍັງພີ່ນ້ອງເອີຍ. ເຄີຍມີຄົນມາຖ່າຍຄລິບຢູ່ຕິ ໝ່ອງເຈົ້າຂາຍເຄື່ອງນີ້ກໍໄດ້ ຄືເຫັນ ໂດຍ ຄົນມາເລື້ອຍໆຢູ່. ໃຊ່ ອ້າຍກໍເຄີຍມາ ແຕ່ວ່າດົນໆດອກໄດ້ມາເທື່ອພີ່ນ້ອງເອີຍ. ແຕ່ວ່າກໍຮູ້ສຶກຄຸ້ນໆໜ້ານ້ອງເພິ່ນຢູ່ ຄັນຊິແມ່ນຄົນດຽວກັນເດ້. ນ້ອງລົງໄປ ບໍ່ມີແນວຂາຍກໍຊິລົງໄປນັ່ງຫຼິ້ນຢູ່ຫັ້ນ. ໄປນັ່ງຫຼິ້ນນຳເຂົາເຈົ້າຢູ່ຫັ້ນ. ໂດຍ. ໂດຍ. ແສງແຍ່ຈັກໜ້ອຍພີ່ນ້ອງ ວ່າຊິໄປນັ່ງຢູ່ຊານພັດຢ້ານ ຢ້ານຫງາຍຫຼັງລົງ. ຮ້ອນແທ້ໆ. ເຈົ້າມີພັດລົມຢູ່ບໍ່? ບໍ່ມີ. ບໍ່ວ່າເຮີ້ຍ ຍາມຮ້ອນຢູ່ແຕ່ໃດ. ບັດພໍ່ແມ່ເຈົ້າມານອນຢູ່ໃສນີ້ລະ? ຂໍໂທດເດີ. ນອນຢູ່ທາງນີ້. ເພິ່ນນອນຢູ່ຝັ່ງພີ້ບໍ່? ໂດຍ. ໝ່ອງເຈົ້າລະນອນຢູ່ຫັ້ນ. ໂດຍ. ເປັນເຮືອນໄມ້ຝາກະຈາດເກົ່າໆນະ ເຮືອນນ້ອງເພິ່ນກໍໄດ້. ຄືຊິຫຼາຍປີແລ້ວ ເບິ່ງຊົງນີ້ກໍໄດ້. ຊິຫຼາຍຟ້າຫຼາຍປີລະ. ໃຫ້ມຸດໄຕ້ເອົາກ່ອນກໍໄດ້ ບໍ່ ເບິດລະບໍ່ມຸດ. ໂດຍ. ເອົາ ຢູ່ໄປ. ເບິດບໍ່ເຈົ້າກິນ? ບໍ່ ຄັນເບິດ ບໍ່ເບິດ ອ້າຍຍອມແຫຼະ. ມື້ອື່ນກໍອີກ ອຸ່ນອີກບໍ່ເບິດ ອ້າຍເບິ່ງຊົງ. ມີໝານ້ອຍນຳ. ເກືອໝາພ້ອມ. ໂດຍ. ໂອ້. ລ້ຽງໝານຳ. ອັນ ຂໍໂທດເດີ ຂໍຈັບແດ່ເດີ. ໂດຍ. ອັນໂທລະສັບນ້ອງເພິ່ນ ພີ່ນ້ອງເອີຍ. ກໍບໍ່ໄດ້ເບິ່ງທາງໃນດອກ ເບິ່ງກໍພໍໄດ້ຢູ່ ຍັງພໍໃຊ້ໄດ້ຢູ່. ອັນມັນ ອັນຫຍັງແຕກນີ້ລະ? ຟິມຊື່ໆຕິ? ໂດຍ. ໂອເຄ ໂອເຄ. ພໍໃຊ້ໄດ້ ແຕ່ວ່າຜູ້ພໍ່ແມ່ຜູ້ໄປພັດບໍ່ມີວ່າຊັ້ນ ບໍ່ມີໂທລະສັບຊ້ຳ. ຈັກແນວຊິວ່າ. ອັນຮູ້ຈັກກັນຢູ່ຕິນາງ ອັນຜູ້ພາອ້າຍມານີ້ກະ ອີຫຼ້ານີ້? ໂດຍ. ຮູ້ຈັກພີ່ນ້ອງບໍ່ ຫຼືວ່າຄົນໃນບ້ານຊື່? ຄົນໃນບ້ານ. ຄົນໃນບ້ານຊື່ໆເນາະ. ໂດຍ. ໂອເຄ. ເຈົ້າກໍມາຫຼິ້ນນຳເອື້ອຍເພິ່ນເລື້ອຍບໍ່ລະ? ມາຫຼິ້ນນຳນ້ອງລາວ. ໝູ່ນ້ອງລາວ. ໂອເຄ ໂອເຄ ເຈົ້າເປັນໝູ່ນ້ອງລາວ. ປະມານນີ້ ໃຊ້ຟືນ ບໍ່ໄດ້ໃຊ້ຖ່ານ. ໂດຍ. ໃຊ້ດອກຟືນດອກໄຟເຈົ້າເປີດ ດອກໄຟເຮືອນ. ມີຫຍັງອັນນີ້? ອັນນີ້ ອູ້ນ້ອງແຕ່ນ້ອຍ. ໂອ້ໂຫ ອູ້ນ້ອງເຈົ້າ. ໂດຍ. ກະໂພດກະໂພ. ນອນຢູ່ໃນນີ້ເລີຍ ອີຫຼ້າເພິ່ນກໍໄດ້. ຝົນຕົກມາກະຊິເຕີບໜຶ່ງຢູ່ ອ້າຍເບິ່ງ ມັນຊິພະມານີ້ເນາະ. ໂດຍ. ພັດລົມເຈົ້ານະບໍ່ໄດ້ມີ. ນີ້ເດ້ພັດລົມ. ມັນຕາຍແລ້ວ. ພັດລົມນ້ອຍ. ເອີຍ ມັນໃຊ້ບໍ່ໄດ້ແລ້ວ. ໃຊ້ບໍ່ໄດ້ແລ້ວ. ໂດຍ. ຫ້ອງນ້ຳເຈົ້າຢູ່ ໃຊ້ຢູ່ນຳເຮືອນເຂົາເຈົ້ານີ້ບໍ່? ໂດຍ. ຄືສະໝໍຢູ່ນີ້ກໍບໍ່ໄດ້ມີໃຜຢູ່ບໍ່? ອັນນີ້ ອັນບໍ່ມີໃຜຢູ່. ເພິ່ນໄປໃສ? ອັນປ້າກໍເສຍແລ້ວວ່າ. ເອົ້າ. ປີນີ້ແຫຼະ ຍັງແຕ່ລຸງເພິ່ນມາສູ່ເມຍ ແລ້ວເພິ່ນກໍບໍ່ໄດ້ເມືອເລີຍ ເພິ່ນກໍຢູ່ນີ້. ເພິ່ນກໍຢູ່ນຳເມຍເພິ່ນພຸ້ນ ຫຼືວ່າຢູ່ນີ້? ຢູ່ນີ້. ສະໝໍຢູ່ເດ້ພີ່ນ້ອງ. ໄປ ພາອ້າຍລົງໄປເບິ່ງຢູ່ລຸ່ມແດ່ປະ ວ່າເປັນແນວໃດ. ເບິ່ງ ລອງຄ່ອຍໆ ມັນເລີ່ມຢາກມືດແລ້ວພີ່ນ້ອງເອີຍ. ໂອເຄ ເປັດເຈົ້າບໍ່ນີ້ກໍໄດ້? ໂດຍ. ໂອ້ ເພິ່ນມັກລ້ຽງ. ໂອ້ຍ ມາຕອດ ມາຕອດ ຊິຫິວແຮງແລ້ວເບິ່ງຊົງ. ໂອເຄ. ອັນນີ້ຄືຄວາມຝັນເຈົ້າ. ໂດຍ. ທີ່ເຮັດມາແລ້ວມັນບໍ່ໄດ້. ໂດຍ. ໃຜຫາເງິນມາເຮັດໂຕນີ້? ອັນພໍ່ກັບແມ່. ມີຂອງເຈົ້ານຳແດ່ບໍ່? ໂດຍ. ໂຮມໃສ່ກັນນີ້. ໂດຍ. ອ້າຍເອື້ອຍນ້ອງມີຫຍັງກໍຕື່ມໃສ່ກັນ. ໄປ ພາອ້າຍຍ່າງມາເບິ່ງພີ້ນີ້. ແຕ່ກ່ອນກໍ່ດິນຈີ່. ໂດຍ. ແຕ່ວ່າດຽວນີ້ກໍ່ດິນ ໂອ້ ຕັນໄວ້ບໍ່? ໂອ້ ມີບລັອກແລ້ວ ບລັອກກໍມີແລ້ວ. ໂດຍ ບລັອກກໍມີແລ້ວ. ພາອ້າຍຂຶ້ນເບິ່ງແດ່ໄດ້ບໍ່? ໄປເດີ ລະວັງເດີ ຂໍໂທດເດີ. ມັນວົງກົບມັນນີ້ກໍຈົນວ່າຊິຕາຍສີແລ້ວນະ ກໍບໍ່ແມ່ນວ່າດອກພີ່ນ້ອງ. ອັນນີ້ນ້ອງຕັນ. ຮະ? ນ້ອງຕັນໝາ. ອ້າຍຂຶ້ນທາງໃດໄດ້? ນ້ອງອອກກໍໄດ້. ເຈົ້າຈັບໃຫ້ອ້າຍໄດ້ບໍ່? ບໍ່ອອກເລີຍ ຈັບໃຫ້ອ້າຍນີ້. ບໍ່ອອກກໍໄດ້ ອ້າຍກໍບໍ່ໃຫຍ່ປານນັ້ນດອກຫວາ ເຫັນວ່າກໍໄດ້. ລະວັງ ລະວັງ. ຢູ່ໃນນີ້ເລີຍ. ເຮືອນນີ້ປະມານ ເບິ່ງ ບ່າວລີເບິ່ງ ກະເບິ່ງກ່ອນ ປະມານ 6 ຄູນ 7 ຄັນຊິໄດ້ເດ້ ນ້ອຍໆໜຶ່ງ ເຮືອນເກົ້າຕົ້ນ. ຈົນມຸ່ນເບິດເລີຍ ໝາມາຫຼິ້ນ. ໂດຍ. ຈົນມຸ່ນເບິດ. ໝາຂຶ້ນມານອນ. ເຮັດປະຕູສອງຂ້າງເຮືອນນ້ອງລະ. ເພິ່ນ ວົງກົບ ແລ້ວກະມີດິນບລັອກ ຈົນຂຶ້ນລາ ຈົນເປັນຂີ້ໄຄ. ໂອ້ຍ ບໍ່ຮູ້ແນວຊິວ່ານຳ. ບລັອກນີ້ເກືອບພໍພຸ້ນແຫຼະ ອ້າຍເບິ່ງຊົງນີ້ລະເອີຍ ຫຼາຍຢູ່ ຢາຍກັນຢູ່ ກໍມັນເຫິງແຫຼະ. ແຕ່ວ່າອັນນີ້ນີ້ຄືບໍ່ມີເງິນຈ້າງຊ່າງບໍ່ນະ? ໂດຍ. ບໍ່ມີເງິນຈ້າງຊ່າງ ບໍ່ມີເງິນຈ້າງຊ່າງກໍ່ຕໍ່. ໂດຍ. ແລ້ວກະໂຕນີ້ຍັງບໍ່ທັນມີບໍ່? ປ່ອງຢ້ຽມນີ້ ຍັງບໍ່ທັນມີ. ຍັງບໍ່ທັນມີຊ້ຳ ຕ້ອງມີປ່ອງຢ້ຽມນຳ. ໂອເຄ ໂຕນີ້ມັນຄືເຮັດແບບນີ້ ແມ່ນຫຍັງອັນນີ້? ນ້ອງກໍບໍ່ຮູ້ຄືກັນ. ໜ້າຊິ ໜ້າຊິເປັນເຮືອນຄົວ ອັນນີ້ອ້າຍເບິ່ງນີ້ ຫຼືວ່າຈັ່ງໃດ? ອັນປະຕູນີ້ເພິ່ນເຮັດຜິດ ປົກກະຕິເພິ່ນຊິມາເຮັດທາງນີ້ ເພິ່ນຊິຍ້າຍມາເຮັດທາງນີ້. ເຮັດປະຕູຜິດອີກ. ໂດຍ. ໂຕນີ້ໄດ໋. ໂດຍ ເພິ່ນເຮັດເອງແລ້ວເພິ່ນມາແລ້ວເພິ່ນ ໃຜເຮັດ? ພໍ່. ພໍ່ເຈົ້າກໍ່ເອງອີກນີ້ຮະ? ໂດຍ ພໍ່ ແລ້ວກະນ້າບ່າວເຂົາເຈົ້າມາຊ່ອຍ. ແຕ່ວ່າມີຫຼັງຄາຄັກແນ່ແລ້ວເດ້ພີ່ນ້ອງ ມີເປັນກະເບື້ອງອີກຊ້ຳ ຫຼັງຄາກໍໄດ້ ແລ້ວກໍເປັນ ມີໄຟຄັກແນ່ ດຶງລົງມາລຽບຮ້ອຍແລ້ວ. ໂດຍ. ແລ້ວກໍໝ່ອງຄ້າຂາຍນ້ອງກໍຢູ່ໃນນີ້ເລີຍ. ໂດຍ. ສະຫຼອຍອອກໄປນີ້ກໍແມ່ນຂາຍຢູ່ໜ້າເຮືອນນີ້ເລີຍ ເຮືອນກໍຕິດຫົນທາງນີ້ເລີຍໄດ໋ພີ່ນ້ອງເອີຍ. ສະບາຍດີເດີ ນາຍບ້ານເດີ. ໂດຍ ໂດຍ ມາຢ້ຽມນ້ອງເພິ່ນ ເຈົ້າ. ໂຕນີ້ກະອັນສວນຜັກເຈົ້າ. ໂດຍ. ເຮັດປູກໃນນີ້ເລີຍ. ໂອເຄ ພີ່ນ້ອງ ຜູ້ໃດປູກ ຜູ້ເລີປູກອັນນີ້ນະ? ເຈົ້າເອງປູກ? ໂດຍ. ພີ່ນ້ອງເອີຍ ສະບາຍດີອີກເທື່ອໜຶ່ງເດີ ໃກ້ໆ. ໂດຍ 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 ສະບາຍດີ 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 ສະບາຍດີ. ມາຢ້ຽມນ້ອງເພິ່ນ. ໂດຍ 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 ໂດຍ. ພີ່ນ້ອງເອີຍ ດີອົກດີໃຈເຫັນອັນເຈົ້າອັນນັ້ນໄປເມືອຫຼານຂ້ອຍ ຫຼານຂ້ອຍແຫຼະນາງລອຍນີ້. ໂດຍ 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 ໂດຍ. ຂ້ອຍລະຄິດຫ່ວງນຳຜູ້ອັນໃນກະໂພກນ້ອງຫຼ້າເພິ່ນນະ. ໄປແລ້ວເດ້ ອັນອ້າຍຕຽງພາໄປແລ້ວເດ້ ມື້ນີ້ພາໄປໂຮງໝໍແລ້ວ ມາແລ້ວບໍ່? ຈັງຫວະມາບໍ່ໄດ້ໃດ. ໂອເຄ ໂອເຄ ພີ່ນ້ອງ ຜູ້ນີ້ເປັນນາຍບ້ານເພິ່ນ ເປັນຮອງນາຍບ້ານເພິ່ນວ່າຊັ້ນ. ມື້ວານນີ້ກໍໄປຫາລາວຢູ່ ກະປະມານນີ້ເນາະຫຼານເນາະ ເຮືອນຊານເຈົ້າກໍໄດ້ ແຕ່ວ່າທາງນີ້ມັນດອກເບິດແລ້ວ ອ້າຍເບິ່ງນີ້ ໄປເບິດແລ້ວ. ໂອ້ ແປ້ນລົງແປ້ນລົມມັນໄປເບິດແລ້ວ ພີ່ນ້ອງ ອຶ້ງຕຶງ. ໂອເຄ ໄດ້ແລ້ວ ໄດ້ແລ້ວ ບັດນີ້ກໍໄດ້ ມີແຕ່ຂຶ້ນຖ້າອ້າຍຢູ່ເຮືອນກໍໄດ້ເດີ ດຽວຊິໄປເອົາເຄື່ອງມາໃຫ້ກ່ອນຈັກໜ່ອຍ. ຫຼານຂ້ອຍແຫຼະ. ມາພີ້ກ່ອນ ມາພີ້ກ່ອນ. ພໍດີຄຸຍກັບອ້າຍເພິ່ນໜ້ອຍໜຶ່ງ ພີ່ນ້ອງ ຄົນໃນບ້ານນີ້. ຫຼານຂ້ອຍ ຝາກເກີບ ເກືອບຍ່າງກະ ເອົາລະ ເອົາບໍ່ເປັນນະ ຫຼານຂ້ອຍຜູ້ນ້ອຍນະ ເອົາອອກນາແລ້ວຂ້ອຍຈະພໍ້ເຈົ້າຢູ່ ຂ້ອຍ ຄົນນະຄັກໃຫຍ່ສູງ. ມາພີ້ກ່ອນ ຢູ່ນີ້ບໍ່ ໝ່ອງເຈົ້າຂາຍນະນາງ? ໂດຍ. ນັ່ງຂາຍນຳກັນຢູ່ນີ້. ສະບາຍດີເດີເອື້ອຍເດີ. ໂດຍ ສະບາຍດີ. ໝານຢູ່ບໍ່ມື້ນີ້? ຂາຍຫຍັງມື້ນີ້ຫາ ຂາຍຫຍັງ? ປາດຸກ ປາດຸກນ້ອຍ. ເທົ່າໃດອັນນີ້ຖັງໜຶ່ງນີ້? 100,000. ໂຕນີ້ເດ້ແມ່ນຫຍັງອັນນີ້? ໂຕນີ້ກະກົບ. ໂອ້ຍາ ເທົ່າໃດໂຕນີ້? ໂຕນີ້ 50,000. ກົບໃຫຍ່ ເຫຼືອ 22 ຢ່າງນີ້. ຊິຊື້ຊ່ອຍ ຊິຊື້ໂຕໃດເດບັດນີ້? ຊິຊ່ອຍແມ່ເຖົ້ານຳແດ່. ເຫຼືອຈັກຄົນເພິ່ນຂາຍຢູ່ນີ້ຫາ? ກ້ວຍແມ່ນີ້ກະ ກັບຕານີ້ເດ້ນີ້ກະ. ຊິຊື້ຊ່ອຍຜູ້ເລັກຜູ້ນ້ອຍເດີ ຢ່າວ່າຊັ້ນວ່າຊີ້ເດີ. ເຮົາຊິຊື້ຊ່ອຍ ແມ່ ຫ້ອງແມ່ຕູ້ມີຫຍັງແດ່ຫາ? ປາກັບໝາກກ້ວຍນີ້ແຫຼະຂອງແມ່. ອັນນ້ອງ ຫ້ອງນ້ອງເພິ່ນມາພີ້ ພຸ້ນນະ ພຸ້ນນະ ພຸ້ນນະ. ໄມນຳຄໍ ໄມນຳຄໍເຈົ້າ ຢ່າພາເວົ້າຫຍັງເດີ. ພີ້ມາພີ້ກ່ອນ ມາອ້າຍກ່ອນ. ຄັນເຈົ້າເວົ້າແລ້ວມັນຊິໄດ້ຍິນຮອດພີ້. ອັນເທົ່າໃດອັນນີ້ແມ່ຕູ້? 10,000. ອັນນີ້ 10,000. ນີ້ກໍ 10,000. ອັນລະ 10,000. ອັນເທົ່າໃດປານີ້? ປານີ້ 20,000. ເຮົາຊື້ຊ່ອຍເຈົ້າ 50 ໄປ ເຈົ້າຊິເອົາຫຍັງໃຫ້ເຮົາກໍໄດ້. ໂອເຄ ເອົາກ້ວຍສາມຫວີບໍ່ ຫຼືປາຖົງໜຶ່ງກໍໄດ້. ແລ້ວເຮົາເອົາກົບຊ່ອຍເອື້ອຍກໍໄດ້ເດີ ເດີ. ໄປຊື້ຊ່ອຍລາວຊະ. ເອົາເງິນໃຫ້ລາວກ່ອນ. ເຈົ້າຈັບໃຫ້ອ້າຍນີ້ ຈັບໄດ້ຢູ່ບໍ່? ໂອເຄ ເປັນຕາກ້ອງໃຫ້ນີ້. ຊື້ຊ່ອຍເອື້ອຍເພິ່ນກ່ອນ. ໂອເຄ ແລ້ວຜູ້ນັ້ນລາວຂາຍຫຍັງລະຕອນນັ້ນ? ຂາຍປາ. ຕອນລາວຂາຍປາຄືກັນ. ໂອເຄ ກຳລັງຊິເມືອບໍ່? ໂດຍ ຂອບໃຈຫຼາຍໆ. ແມ່ຕູ້ ນີ້ກະຊິຫາເປັນໝາກກ້ວຍເຈົ້າ. ເຮືອນຢູ່ໃສເອື້ອຍ ເຮືອນເຈົ້າ? ພຸ້ນເດ້ ນ້າສາວນ້ອງຂວັນນັ້ນເດ້ ເປັນນ້າສາວຂອງນ້ອງຂວັນ. ໂອເຄ ໂອເຄ. ອັນຜູ້ເຮົາເອົານັ້ນໃຫ້ມື້ນັ້ນບໍ່? ໂດຍ ປາເຕໃຫ້ ຜູ້ເຮົາເອົາປາເຕໃຫ້ເຈົ້າມື້ນັ້ນ. ໂອເຄ ໂອເຄ ບໍ່ຢາກຈື່ບໍ່ໄດ້ ຈັກໄປ. ແມ່ຕູ້ ໂອເຄ ຂອບໃຈເດີ ຂອບໃຈຫຼາຍໆ. ປາຫຍັງອັນນີ້ ປາຫຍັງອັນນີ້? ຂອບໃຈ. ໂອ້ຍ ບໍ່ເປັນຫຍັງ ຂອບໃຈ. ໃຜໄປຫາອັນນີ້ແມ່ເຖົ້າ? ຫຼານ ຫຼານໄປຫາ. ໂອເຄ ໂອເຄ ໂດຍ ໂດຍ. ດຽວຊິໄປເບິ່ງຕອນນັ້ນນຳ ຊິໄປຊ່ອຍລາວຕອນນັ້ນນຳເດີເອື້ອຍເດີ. ໝານໆເດີ. ໂດຍ ໂດຍ ມາ ມາ ມາພີ້ນຳບັດນີ້ນະ. ລາວຂາຍຫຍັງໂຕນີ້? ຂ້ອຍຢາກໃຫ້ເອົາຫຼານຂ້ອຍນະ ກິນເຂົ້າກໍບໍ່ເປັນ. ຫຼານກຶກບໍ່? ຫຼານຊາຍຂ້ອຍນະ. ໂດຍ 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 ໂດຍ. ແມ່ນຫຍັງໂຕນີ້ບັດນີ້? ປາ ປູປາ. ອັນນີ້ປາໂຕນີ້. ຖົງເທົ່າໃດຂອງເຈົ້ານີ້? ຖົງ 10,000. ມີຈັກຖົງຫັ້ນນະ? ມີສອງ ສອງຖົງ. ອັນນີ້ເດ? ເຂົາເຈົ້າຊື້ແລ້ວ. ອັນນີ້ເຂົາເຈົ້າຊື້ແລ້ວ. ໂອເຄ ດຽວຊື້ຊ່ອຍລາວ ດຽວເຮົາຊິຊື້ໃຫ້. ອັນນີ້ລູກສາວບໍ? ໂດຍ. ໂອເຄ ດຽວຊື້ປາຊ່ອຍ. ກຳລັງຊິເມືອເດ້ນີ້ເນາະ ມັນຄ່ຳແລ້ວ ພີ່ນ້ອງເອີຍ. ໂອເຄ ເທົ່າໃດນາງ? ສອງຖົງເທົ່າໃດລູກ? ສອງຖົງ 20 ບໍ່? ແມ່ນບໍ່? 20. ແມ່ນ. ເອົ້າ ອ້າຍໃຫ້ສອງໃບເດີ. ຂອບໃຈເດີ ຂອບໃຈ. ໂອເຄ ພີ່ນ້ອງ ໄປ ໄດ້ແລ້ວ ມືດແລ້ວພີ່ນ້ອງ ເພິ່ນກໍໄດ້. ອັນນີ້ກົບ ຕົວນີ້ປາ. ເອົາ ເຈົ້າຫິ້ວໄປໄວ້ທ້າຍລົດໃຫ້ອ້າຍໜ່ອຍປະ. ໂອເຄ ອ້າຍຫາແດ່. ໂອ້ໂຫ ໂອ້ໂຫ ໂອເຄ ເຈົ້າມາໃຫ້ອ້າຍກ່ອນນະ. ໝ່ອງໃດເຈົ້າຂາຍນະ? ເຈົ້າມາຂາຍ ເຈົ້ານັ່ງຂາຍໝ່ອງໃດ? ຂາຍຢູ່ນຳກັນນີ້ ໂຮມໆນຳກັນນີ້. ໂດຍ ໂດຍ ມາກ່ອນ. ຂອບໃຈ ຂອບໃຈຫຼາຍໆ. ໂອ້ ໃສ່ແຈ່ວຄັກໄດ໋ນີ້ເນາະ. ໂດຍ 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 ຂອບໃຈ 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 ເຈົ້າ. ເຈົ້າ ເຈົ້າ ເຈົ້າ. ແຕ່ກ່ອນເພິ່ນກະເຫັນເພິ່ນຂາຍຢູ່ນີ້ພີ່ນ້ອງ ເຕັມຢູ່ແຫຼະ. ບັດນີ້ລະມັນມີຢູ່ພຸ້ນອີກໝ່ອງໜຶ່ງ ກໍເຄີຍຜ່ານມາເລື້ອຍຢູ່ໃນນີ້ກໍໄດ້. ແຕ່ວ່າເຈົ້າຂາຍຢູ່ນີ້ປະຈຳບໍ່ລະ? ໂດຍ ບາງທີກໍນັ່ງຢູ່ນີ້ແດ່ ໂດຍ ຢູ່ນີ້ແດ່ ແລ້ວແຕ່. ໂອເຄ ໂອເຄ. ຢູ່ໜ້າເຮືອນນ້ອງເພິ່ນເລີຍນະ ພີ່ນ້ອງເອີຍ. ດຽວເຈົ້າໄປຖ້າອ້າຍຢູ່ເຮືອນເດີ ອ້າຍຈະເອົາເຄື່ອງໄປໃຫ້ຈັກໜ່ອຍ. ແມ່ເວົ້າ ໂອ້ຍ ບ່າວລີບໍ່ມາເນາະ ວ່າຢາກເອົາໃຫ້ສຳພາດຫຼານຢູ່ເດ້ວ່າ. ຢູ່ໃສເຮືອນແມ່ເຖົ້າ? ໂອ້ ເຮືອນແມ່ເຖົ້າ ຄົນບ້ານໃຫຍ່ສູງແລ້ວ ກິນເຂົ້າກໍບໍ່ເປັນຫຍັງ ແມ່ກໍໄດ້ປ້ອນ ຍ່າງໄປກໍ ເປັນເຕ້ຍຄືກັນ. ບໍ່ ຍ່າງໄດ້ຢູ່ ຫາກວ່າສຸຂະພາບບໍ່ແຂງແຮງ. ຊິໄປໄດ້ກວ່າຜູ້ອ່ອນ ນາງອ່ອນນັ້ນຢູ່ເນາະ ຊິໄປໄດ້ກວ່າຜູ້ນັ້ນຢູ່. ໄປປະໆປີໆນຳມື້ນີ້ແຫຼະ ໄປຍ່າງໄດ້ຢູ່ ຫາກບໍ່ແຂງແຮງ. ໄດ້ລົງນາດຽວນີ້ນະ. ໂອ້ຍ ບ່າວລີກໍບໍ່ມາວ່າ ຢາກໃຫ້ເອົາຫຼານພຸ້ນເດ້ວ່າ. ຢາກໃຫ້ເບິ່ງ ຢາກໃຫ້ຊ່ວຍຫຼານເດ້ວ່າ. ເຮືອນໂຕນີ້ເນາະ. ແມ່ນ ຄັນມີເວລາມີໂອກາດແຫຼະ ມື້ໜ້າຊິໄປເບິ່ງເດີ ຊິໄປຫາດອກ. ເຈົ້າ ເຈົ້າ ບໍ່ເປັນຫຍັງ. ກິນເຂົ້າເອງນີ້ກໍມາຖິ້ມແລ້ວຫຼາຍ. ສັ່ນ. ຄົນນັ້ນ ໂອ້ຍ ທັງໃຫຍ່ທັງສູງຂະໜາດນັ້ນກະ. ໂອເຄ ໂອເຄ ແລ້ວແມ່ເຖົ້າມາຂາຍອັນນີ້ເນາະ ມາຂາຍກ້ວຍ. ຍັງເທົ່າກ້ວຍເທົ່ານີ້ບໍ່ບາດນີ້ຫັ້ນນະ? ຂອງໃຜໃສ່ໂຕເທິງຫັ້ນ? ຂອງເຂົາອັນນັ້ນນະ. ຂອງເຂົາເຈົ້າຕ່າງຫາກອີກ. ຂອງເຂົາເຈົ້າຕ່າງຫາກ ມາກອກມາ. ເອີຍ ແມ່ມາກ້ວຍຫັ້ນແຫຼະ ແຕ່ລະມື້ມາ ກ້ວຍ ມານັ່ງຢູ່ນີ້ແລ້ວ ຫິວເຂົ້າຫິວນ້ຳແລ້ວລູກເອີຍ. ເອົາໃຫ້ເຮົາເບິດຊະມາ ກ້ວຍຫັ້ນມາ ຊິໄດ້ເມືອຊະ ກໍວ່າຈະມັນຄ່ຳເລີຍ. ຫິວເຂົ້າຫິວນ້ຳແລ້ວລູກ. ເອົາມາກອກໃສ່ຖົງໃຫ້ເຮົາແດ່ ເອົາໃຫ້ເບິດຊະ. ຍັງສາມອັນບໍ່? ໂອເຄ ໂອເຄ ເອົາໃຫ້ເບິດຊະ ມັນຈັ່ງ ລະເມືອມັນຄ່ຳເລີຍພີ່ນ້ອງເອີຍ. ໂອ້ຍ ບໍ່ເປັນຫຍັງ. ນັ່ງຫິວເຂົ້າຫິວນ້ຳແລ້ວ ຜູ້ກຶກມານີ້ກໍມາປ່ອຍໄວ້ໃນນີ້ແຫຼະນີ້. ຂັງໄວ້ຕรงນີ້ເລີຍ. ມື້ນະ. ເຈົ້າ ເຈົ້າ. ນີ້ແລ້ວຊັ້ນກໍຢາກແລ່ນອອກພຸ້ນແລ້ວ ພຸ້ນແລ້ວຈະປັງປະປິງປິແລ້ວລູກເອີຍ. ໂອເຄ ໂອເຄ. ໂອ້ຍ ວ່າເຕັມທີ່ເລີຍລູກ ແມ່ນະເຍາະກໍຮອດບໍ່ລຸກ. ໂດຍ. ໂອ້ ຄົນໃຫຍ່ຄົນສູງ. ໂອເຄ ເທົ່າໃດຫາແມ່ເຖົ້າ? ນີ້ບໍ? ເອົາໃສ່ໃຈນຳເຮົາຫັ້ນຊະ. 20,000 ກໍເອົາລູກ. 20,000 ກໍເອົາ ບໍ່ເປັນຫຍັງ. ເອົາ ເຮົາໃຫ້ສອງໃບ 40 ເດີ ໃຫ້ໃສ່ ບໍ່ເປັນຫຍັງ. ໂອ້ຍ ຂອບໃຈ ຂອບໃຈ ຂອບໃຈຫຼາຍໆເດີ. ໂດຍ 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 ໂດຍ. ຂອບໃຈແມ່ເຖົ້າເອີຍ. ເຈົ້າ. ກ້ວຍຢູ່ນາເອງນີ້ເນາະ. ໂອເຄ ຊິໄວ້ມາກິນຢູ່ເຮືອນ. ແນວໃດກໍຈັ່ງວ່າກັນບັດແຫຼະເດີ ຄັນວ່າມີເວລາຊິເຂົ້າໄປເບິ່ງ. ໂດຍ. ເຈົ້າ ເຈົ້າ ເຈົ້າ. ໂອ້ຍ ມາແລ້ວກໍຂັງຢູ່ນີ້ເລີຍ ຄັນບໍ່ຂັງກໍໄປແລ້ວ ອອກໄປພຸ້ນ ອອກໄປແລ້ວກໍເຫັນໝູ່ກໍຕີຫົວໝູ່. ຄົນນະຍ່າງໄດ້ກໍບໍ່ສົມບູນ. ໂດຍ ໂດຍ ໂດຍ. ບໍ່ສົມບູນ. ໂອເຄ ໂອເຄ. ເພິ່ນວ່າບ່າວຕຽງມາກໍເດີ ວ່າຊິພິຈາລະນານຳລູກ. ຄັນເພິ່ນແກ້ໄຂໄດ້ກໍຢາກໃຫ້ເພິ່ນແກ້ໄຂ. ເຈົ້າ ເຈົ້າ ໂອເຄແມ່ຕູ້. ໂດຍ ໂດຍ ເອົານີ້ໄປໄວ້ກ່ອນ ຊິເອົານີ້ໄປໃຫ້ນາງຂວັນ ບໍ່ແມ່ນນາງຂວັນຕິ ນາງສາກ່ອນ. ເຈົ້າ ເຈົ້າ ບໍ່ເປັນຫຍັງ ເອົາໄວ້ກ່ອນ. ໂອເຄ ດຽວຊິເອົາອັນນີ້ໃຫ້. ໄປ ດຽວເອົາເຂົ້າຕົ້ມຂະໜົມໄປຝາກອີ່ຫຼ້າເພິ່ນກ່ອນ. ຕອນແລງໆເດີພີ່ນ້ອງເດີ ມາເບິ່ງກ່ອນ ຈົນມືດບໍ່ເລີຍກໍໄດ້ຄຸຍນຳ FC ແດ່. ທາງອ້າຍເພິ່ນເປັນສິລິວັດ ສິລິວາ ເພິ່ນຮູ້ຈັກເບິດໃນບ້ານນີ້ ມີແຕ່ FC ປະທິພີ່ນ້ອງເອີຍ. ເອີຍ ເອົາກ່ອນ ເອົາກ່ອນ. ໃຄຢູ່ ແຈ້ງແບບນີ້. ສຸກແລ້ວບໍ່ເຂົ້າເຈົ້າ? ຮຽບຮ້ອຍແລ້ວ. ໂອເຄ. ຮະ? ໂອ້ ເອົາ ສວຍຮຽບຮ້ອຍແລ້ວ ໄວພິລຶກ. ໂອເຄ. ດຽວ ເບິ່ງກໍໄດ້ ອ້າຍປິດໄຟອ້າຍກ່ອນ. ຈະຕ້ອງມານັ່ງພີ້ ອ້າຍຊິຢູ່ພີ້. ໄປນັ່ງນຳກັນພຸ້ນລະ ອ້າຍຊິເມືອປະແລ້ວ ມັນຄ່ຳແລ້ວ. ແຈ້ງຢູ່. ກໍແຈ້ງຢູ່ເດ້. ອັນນີ້ອ້າຍເອົາມາຝາກແລ້ວລະເດີ. ເອົາໃຫ້ເດີ ຂອບໃຈ ເອົາໄວ້ກິນຜູ້ດຽວລາວພີ່ນ້ອງ. ຊີ້ແລ້ວແຕ່ລະມື້ກໍໄດ້ຕິ ສ່ຳນ້ອຍສ່ຳມີ. ແຕ່ໃຄມີໄຟພີ່ນ້ອງເອີຍ ແລ້ວກໍ ຄວາມປອດໄພຫຍັງມັນກໍບໍ່ໄດ້ມີເລີຍເດ້ ນ້ອງເພິ່ນກໍໄດ້ ຢູ່ຜູ້ຍິງຕົວຜູ້ດຽວ ແຕ່ຍັງໄຄວ່າມີພີ່ນ້ອງຢູ່ໃກ້ຫັ້ນແຫຼະ ກໍໄຄຢູ່ ຢູ່ຕິດກັນ. ພີ່ນ້ອງເອີຍ ແນວນັ້ນເດີຫຼ້າເດີ ຈັ່ງໃດກໍໄດ້ ດຽວອ້າຍມາຫາໃໝ່ເດີ ດຽວອ້າຍມາຫາ ມາຢ້ຽມໃໝ່. ເອົາເງິນໄວ້ໃຫ້ກ່ອນ ພໍໄດ້ຊື້ເປັບຊີກິນມື້ອື່ນເດີ. ເອົາ ອ້າຍເອົາໃຫ້ເດີ ເງິນອ້າຍເອງ ເອົາໄວ້ຊື້ຢາກຊື້ກິນ ພີ່ນ້ອງເອີຍ. ອັນ ໄປໃສຊັ້ນນະມື້ອື່ນ? ມື້ອື່ນກໍໄປແຍ່ມົດແດງ. ໄປແຍ່ມົດແດງ. ໂອເຄ ດຽວອ້າຍມາເຫັນຊິຊື້ນຳດອກ ບັດໃດຫັ້ນ. ພີ່ນ້ອງເອີຍ ໄປຜູ້ດຽວບໍ່ ຫຼືວ່າຈັ່ງໃດ? ແລ້ວແຕ່. ໄປຜູ້ດຽວ. ຈັກໂມງໄປ? ໄປກະ 8 9 ໂມງ. 8 ໂມງ 9 ໂມງເນາະ. ມາຂາຍຈັກໂມງບັດນີ້? ຂາຍກະບ່າຍໂມງ. ບ່າຍໂມງ. ໂອເຄ ສູ້ໆເດີນ້ອງເດີ ຈັ່ງໃດກໍໄດ້. ເອົາລະ ອັນນີ້ໃຫ້ເຈົ້າ ໄປນຳຈົນຄ່ຳນີ້ກໍໄດ້ ເອົາໄປຊື້ຂະໜົມກິນໄດ້. ໃຫ້ອ້າຍເມືອສົ່ງບໍ່ ຫຼືວ່າຊິຍ່າງມາເອງ? ໃຫ້ມາສົ່ງ. ໃຫ້ມາສົ່ງ ໂອເຄ ໄປໆ. ຢ້ານບໍ່? ມືດເດ້ເນາະ. ໄປ ໂອເຄເດີນາງເດີ ຢູ່ດີມີແຮງເດີ ດຽວຊິມາຢ້ຽມໃໝ່ ຈັ່ງໃດກໍໄດ້ ສູ້ໆຫຼ້າເອີຍ. ໂດຍໆ ໄປ ພີ່ນ້ອງ ບ່າວລີຂໍໂຕເດີນທາງກ່ອນ. ນີ້ກໍເປັນເຮືອນນ້ອງເພິ່ນ ປ້າ ຈົນມືດ ເອົາໄປມາກໍໄດ້ ເປັນເຮືອນຂອງອີ່ຫຼ້າເພິ່ນ ຢູ່ນຳກັນນີ້. ອັນນີ້ກຳລັງເປັນເຮືອນໃໝ່ ກຳລັງເຮັດ ກຳລັງດຶງໄຟລົງໃນນີ້ເລີຍ. ກະເປັນເດີ່ນຕິດທາງ ແຕ່ວ່າເດີ່ນຫ້ອມໆດອກ ເດີ່ນເພິ່ນກໍໄດ້. ເຮືອນນ້ອງເພິ່ນຢູ່ປັດຈຸບັນນີ້ກໍຖືວ່າກໍລຳບາກຢູ່ ເບິ່ງແລ້ວກໍໄດ້ເນາະ. ແຕ່ເຮືອນໃໝ່ກໍບໍ່ທັນແລ້ວ ກໍບໍ່ໄດ້ໃຫຍ່ບໍ່ໄດ້ເຕໄດ້ ເຮືອນລາວກໍໄດ້. ດິນບລັອກກໍຄືຊິແລ້ວແລ້ວ ບ່າວລີເບິ່ງນີ້ເນາະ. ມີແຕ່ຫາຊ່າງມາເຮັດກໍຄືຊິພໍຫັ້ນນະ. ມີຟືນມີໄຟຄັກແນ່ ຫາຊ່າງຫາຫຍັງມາເຮັດກໍຄືຊິໄດ້ແຫຼະ. ເອົາ ຢູ່ດີມີແຮງ ໂຊກໝານ ຕິດຕາມນ້ອງເພິ່ນໃນຕອນຕໍ່ໄປເນາະ. ສຳລັບຄລິບນີ້ໄປແລ້ວ ບາຍບາຍ ເຈີກັນໃໝ່ຄລິບໜ້າ ສະບາຍດີພີ່ນ້ອງ.